ຫູຍ ພີ່ນ້ອງ ນ້ອງຕ່າຍຕື່ນເຕັ້ນຂະໜາດເນາະ ເພາະວ່າມື້ນີ້ກໍໜ້າຈະໄດ້ຟັງຂ່າວດີແລ້ວພີ່ນ້ອງ ຖ້າວ່າບໍ່ມີອຸປະສັກໃນການຄົ້ນຫາທັງເຈັດຄົນນັ້ນເນາະ. ແຕ່ນ້ອງຕ່າຍຄິດວ່າເພິ່ນຈະເຈີແລ້ວກໍບໍ່ຈັກພີ່ນ້ອງ. ຕອນນີ້ນ້ອງຕ່າຍຄິດວ່າທີມງານເພິ່ນເຈີທັງເຈັດຄົນແລ້ວກໍບໍ່ຮູ້ເນາະ ເພາະວ່າພີ່ປອນ ຈັກກິດແຕ່ງຕັ້ງເນາະ ເພິ່ນໄດ້ອອກມາໂພສເນາະພີ່ນ້ອງ. ກໍຄືຂໍ້ຄວາມນີ້ ດຽວນ້ອງຕ່າຍຊິມາອ່ານໃຫ້ຟັງເນາະ. ກຳລັງຈະເລີ່ມພາລະກິດວັນນີ້ ຖ້າວັນນີ້ໄມ່ມີອຸປະສັກເພີ່ມເຕີມຕາມຄວາມຄາດການ ຈະເປັນແຜນການລຳລຽງຄົນທີ່ຕິດຖ້ຳຕັ້ງເຈັດຄົນອອກມາພາຍໃນວັນນີ້ ຂໍໃຫ້ວັນນີ້ເປັນຂ່າວດີ. ປາດ ພີ່ນ້ອງ ອັນນີ້ກໍຄືໃຈເຕັ້ນໄດ້ນະເນາະ ແບບວ່ານ້ອງຕ່າຍຕື່ນເຕັ້ນແທນຄອບຄົວເລີຍ ຄອບຄົວຜູ້ທີ່ຕິດຖ້ຳເລີຍເນາະ. ໂອ້ ພີ່ນ້ອງ ຊົມເຊີຍ ຊົມເຊີຍເນາະ ທັງບໍ່ວ່າຈະເປັນນັກດຳນ້ຳນານາຊາດ ແລ້ວກະທີມງານກູ້ໄພຈາກໄທ ແລ້ວກໍທີມງານທາງລາວດ້ວຍເດີເນາະ. ໂອ້ຍ ຕອນນີ້ນ້ອງຕ່າຍກໍດີໃຈແຮງ ເພາະວ່າທັງສອງສາມປະເທດເພິ່ນໄດ້ຮ່ວມແຮງຮ່ວມໃຈຊ່ວຍເຫຼືອກັນແລະກັນເນາະ. ແລະກະທີ່ສຳຄັນເດີພີ່ນ້ອງ ເປັນພາບທີ່ໜ້າປະທັບໃຈທີ່ສຸດເນາະ ກະຄືທາງການລາວໄດ້ສົ່ງ ເຂົາເອີ້ນວ່າສັນຍານຫັ້ນນະພີ່ນ້ອງ ເຂົາເອີ້ນວ່າອີ່ຫຍັງວະ ແນວທີ່ມັນເຮັດໃຫ້ມີສັນຍານຫັ້ນນະ. ນີ້ໆໆ ດຽວນ້ອງຕ່າຍໄປເບິ່ງຄລິບ ຈັດສັນຍານອິນເຕີເນັດເນາະ ນີ້. ທາງການລາວ ທຳມະດາທີ່ໄຫນ ລາກເນັດຂຶ້ນເຂົາຂຶ້ນມາໃຫ້ອະ. ໂອ້ ເນັດກີ່ຈິກດ້ວຍ ເນັດແຮງໄໝ? 1 ກິກ 1 ກິກ ເລ່ນສະບາຍເລີຍ. ເປັນໃດ ມາຈາກທາງການລາວເລີຍໄໝ? ສົ່ງມາໃຫ້ ທາງການລາວສົ່ງມາໃຫ້ໃຊ່ໄໝຄັບ? ໂອ້ ເປັນໄງ ເປັນໄງ ລາວໂທລະຄົມ ລາວໂທລະຄົມມາ ເປັນໄງ ທາງການລາວ ໂຄດສຸດ ສົ່ງອິນເຕີເນັດຂຶ້ນມາບົນພູເຂົາເລີຍນີ້ນະຄັບ. ນູ່ນນະ ເຂົາຕ້ອງລາກສາຍຈາກນູ່ນນະ ດ້ານລ່າງມານະຄັບ ຄືເດີນຂຶ້ນເຂົາມາ ລາກສາຍຂຶ້ນມາ ນີ້ ເປັນໃດ ໜ້າຖ້ຳ ນູ່ນ ຖ້ຳຢູ່ນູ່ນ. ເຄື່ອງສັນຍານອິນເຕີເນັດຂຶ້ນໄປໃຫ້ທີມງານເນາະ ເພື່ອຫຍັງ? ເພື່ອທີ່ທີມງານຈະໄດ້ສົ່ງຂ່າວຜ່ານສື່ອອນລາຍໃຫ້ຊາວໂລກໄດ້ຮູ້ ໃຫ້ທັງຜູ້ທີ່ເພິ່ນບໍ່ທັນໄດ້ຂຶ້ນໄປຫັ້ນນະພີ່ນ້ອງ ຜູ້ທີ່ເພິ່ນບໍ່ໄດ້ຂຶ້ນໄປທັງພູເຂົາຫັ້ນເນາະ ພູເຂົາໜ້າຖ້ຳທີ່ທັງເຈັດຄົນຕິດຖ້ຳເນາະ ເວົ້ານຳກໍຮ້ອນນຳພີ່ນ້ອງ ເພື່ອຈະສົ່ງໄປແລ້ວໃຫ້ເພິ່ນກະຈາຍຂ່າວອອກມາ ບໍ່ວ່າຈະເປັນທາງສົ່ງໄປທາງຝັ່ງໄທ ສົ່ງໄປຫຼາຍໆປະເທດຫັ້ນແຫຼະເນາະພີ່ນ້ອງ ເພາະວ່າຫຼາຍໆຄົນກໍຖ້າລຸ້ນ ຖ້າຟັງຂ່າວດີນຳກັນຫັ້ນແຫຼະ. ມື້ນີ້ໜ້າຈະເປັນຂ່າວດີ ນ້ອງຕ່າຍກໍຂໍໃຫ້ເປັນແບບນັ້ນເນາະພີ່ນ້ອງ. ໂອ້ຍ ຮ້ອນແຮງພີ່ນ້ອງເອີຍ ກໍດີໃຈເນາະ ຂ່າວທີ່ຢາກຈະມາລາຍງານໃຫ້ທຸກໆຄົນໄດ້ເບິ່ງເນາະ. ຕອນນີ້ນ້ອງຕ່າຍຄາດວ່າເພິ່ນຈະເຈີທັງເຈັດຄົນແລ້ວເນາະ ເພາະວ່າເພິ່ນຈັ່ງວ່າຈະລຳລຽງທັງເຈັດຄົນນີ້ອອກມາທີລະຄົນ ທີລະຄົນ. ໂອ້ຍ ພີ່ນ້ອງເອີຍ ນ້ອງຕ່າຍຊາບຊຶ້ງອີ່ຫຼີ ນ້ອງຕ່າຍດີໃຈ ແລະ ນ້ອງຕ່າຍກະຂອບຄຸນອີກທີເດີຈ້າ ຂອບຄຸນຫຼາຍໆເນາະ ທີ່ເຂົ້າມາຊ່ອຍໃນວິກິດ ຫຼືວ່າເຫດການໃນຄັ້ງນີ້ ເພາະວ່າເຫດການໃນຄັ້ງນີ້ກໍຄືພາລະກິດທີ່ຍາກຫັ້ນນະພີ່ນ້ອງ. ໂອ້ຍ ເວົ້ານຳກໍຮ້ອນນຳ ເປັນຈັ່ງໃດພີ່ນ້ອງ ທາງຝັ່ງໄທຮ້ອນຄືກັນຢູ່ບໍ່? ທາງບ້ານນ້ອງຕ່າຍນີ້ຮ້ອນໆ ແຕ່ວ່າທາງດົ່ນທາງດອງກໍຄືຊິບໍ່ຮ້ອນດອກເນາະ. ມີແຕ່ວ່າຖ້າຟັງໄປພ້ອມໆກັນພີ່ນ້ອງ ນ້ອງຕ່າຍກໍພາວະນາ ໄດ້ແຕ່ພາວະນາໃຫ້ເປັນຂ່າວດີສຳລັບຫຼາຍໆຄົນເນາະ. ໜ້າດີໃຈແທນຄອບຄົວເພິ່ນເດ້ ຄອບຄົວນີ້ກໍຄືຊິຕື່ນເຕັ້ນທີ່ສຸດ ເພາະວ່າໄດ້ຍິນທາງທີມງານກູ້ໄພເພິ່ນໄດ້ອອກມາລາຍງານວ່າ ຈະໄດ້ຍິນຂ່າວດີພາຍໃນວັນນີ້ ຖ້າວ່າຝົນບໍ່ຕົກ ຫຼືວ່າບໍ່ເຈີອຸປະສັກອີ່ຫຍັງອີກເນາະ. ໄດ້ແຕ່ຂໍສິ່ງສັກສິດເນາະພີ່ນ້ອງ ໃຫ້ມີປາຕິຫານມີຈິງຫັ້ນນະເນາະ ໃຫ້ປາຕິຫານມີຈິງ ແລະ ຂໍໃຫ້ທັງເຈັດຄົນອອກມາຢ່າງປອດໄພ ບໍ່ວ່າຈະທັງກູ້ໄພທີ່ເຂົ້າໄປຊ່ວຍ ກໍຂໍໃຫ້ປອດໄພເບິດສູ່ຄົນເລີຍ. ໄດ້ແຕ່ພາວະນາແບບນີ້ເດີ ນ້ອງຕ່າຍກະຊ່ອຍຫຍັງບໍ່ໄດ້ ໄດ້ແຕ່ຂໍສິ່ງສັກສິດເນາະ. ໂອ້ຍ ຈະແມ່ນຮ້ອນພີ່ນ້ອງເອີຍ ຮ້ອນອະດີອະລໍ. ອັດຄລິບກະອັດຢູ່ຫໍແຫຼະ ຄັນວ່າໄປອັດຢູ່ນອກນີ້ກະສຽງລົບກວນມັນກະຊິໜ້າເບື່ອອີກເນາະ. ບໍ່ໄດ້ໄປໃສພີ່ນ້ອງ ຊ່ວງນີ້ຕາມຂ່າວຂະໜາດເດ້ ຕາມແບບ ບໍ່ໄດ້ອອກຈາກໂທລະສັບຫັ້ນນະ ຕິດຕາມຂ່າວນີ້. ໂອ້ຍ ເຫດການແບບນີ້ເຄີຍເກີດຂຶ້ນກັບໄທເດ້ ເຄີຍເກີດຂຶ້ນກັບຄົນໄທເດ້. ຄັ້ງໜຶ່ງກໍຄືທີມງານໝູປ່າຫັ້ນເນາະ ພີ່ນ້ອງເນາະ. ເພິ່ນກໍໜ້າຈະເບິ່ງຢູ່ຕອນນີ້ ກໍຂໍໃຫ້ອອກມາຢ່າງປອດໄພຫັ້ນແຫຼະ. ໜ້າຊື່ນຊົມເບິດສູ່ຜູ້ສູ່ຄົນເລີຍ. ໜ້າປະທັບໃຈທີ່ສຸດກໍຄືນ້ອງຕ່າຍເຫັນອິນຟູເອັນເຊີຫຼາຍໆຄົນເນາະ ອອກມາຮ່ວມແຮງຮ່ວມໃຈກັນໄປຊ່ອຍເຫຼືອ ບໍ່ວ່າຈະເປັນເຄື່ອງດື່ມ ຫຼືວ່າອຸປະກອນຕ່າງໆ ໃນການ ອຸປະກອນຕ່າງໆທີ່ມັນຈຳເປັນເນາະ ໃນເຫດການຄັ້ງນີ້. ກະເຫັນເຈ້ນ້ອມເນາະພີ່ນ້ອງ ເນັດໄອດອລເຮົາ ເພິ່ນໄດ້ເອົາຂຶ້ນໄປ. ໂອ້ຍ ແລະທ້າຍສຸດ ສຸດທ້າຍ ນ້ອງຕ່າຍກະໄດ້ເຫັນເນາະ ໄດ້ເຫັນຫຍັງຮູ້ບໍ່? ໄດ້ເຫັນຄວາມດີ ຄວາມງາມຂອງສອງຝັ່ງລາວໄທເຮົາ ແລ້ວກະທາງນານາຊາດເນາະ ທີ່ເພິ່ນເຂົ້າມາຊ່ອຍໃນຄັ້ງນີ້ ກໍຄືເປັນພາບທີ່ໜ້າປະທັບໃຈແບບບອກບໍ່ຖືກນະພີ່ນ້ອງ. ເປັນພາບໜ້າປະທັບໃຈທີ່ສຸດເລີຍ. ນ້ອງຕ່າຍເຊື່ອວ່າຫຼາຍໆຄົນໄດ້ເຫັນແລ້ວກະດີໃຈ ແລະ ຕື່ນຕັນໃຈເນາະ. ໂອ້ ພີ່ນ້ອງ ບໍ່ມີອີ່ຫຍັງຊິເວົ້ານອກຈາກຄຳວ່າສຸດຍອດ ສຸດຍອດອີ່ຫຼີເນາະ. ປາດ ນ້ອງຕ່າຍກະຕິດຕາມພີ່ປອນດົນແລ້ວເດ້ພີ່ນ້ອງ ຕິດຕາມເພິ່ນດົນແລ້ວ ມື້ນີ້ເຫັນເພິ່ນມາຊ່ອຍເຫຼືອຄົນລາວ ນ້ອງຕ່າຍກະ ໂອ້ໂຫ ບອກເລີຍວ່າດີໃຈສຸດໆເລີຍເນາະ ດີໃຈແລ້ວກະບໍ່ຜິດຫວັງ ບໍ່ຜິດຫວັງທີ່ວ່າຕິດຕາມ. ແລະ ນ້ອງຕ່າຍຢາກຝາກໃຫ້ພໍ່ແມ່ພີ່ນ້ອງເຂົ້າໄປຕິດຕາມເຟສນ້ອງຕ່າຍແດ່ເດີ. ນ້ອງຕ່າຍເຮັດເຟສກະຜ່ານກົດຢູທູບຮຽບຮ້ອຍແລ້ວພີ່ນ້ອງ ຜ່ານຮຽບຮ້ອຍແລ້ວເນາະ ຜ່ານໄດ້ການສ້າງລາຍໄດ້ ທຳມະດາທີ່ໄຫນ ການສ້າງລາຍໄດ້ແລ້ວ. ດຽວນ້ອງຕ່າຍຊິໃຫ້ເບິ່ງເຟສນ້ອງຕ່າຍເນາະ ແຕ່ວ່າທັກໄປນ້ອງຕ່າຍຈະບໍ່ໄດ້ຕອບເຟສນີ້ເດີ ເພາະວ່ານ້ອງຕ່າຍມີແອດມິນເນາະ ແອດມິນດູແລເຟສ ນ້ອງຕ່າຍບໍ່ສາມາດຕອບໄດ້ເນາະ. ນ້ອງຕ່າຍຢາກໃຫ້ເຂົ້າໄປຕິດຕາມເຟສນີ້ໃຫ້ແດ່ພີ່ນ້ອງ ເພາະວ່າລ່າສຸດເພິ່ນໄດ້ສົ່ງເຄື່ອງມືສ້າງລາຍໄດ້ມາໃຫ້ນ້ອງຕ່າຍນະນີ້. ເປັນຈັ່ງໃດພີ່ນ້ອງ ດີໃຈນຳນ້ອງຕ່າຍຢູ່ບໍ່? ນ້ອງຕ່າຍກະ ໂອ້ ດີໃຈຫຼາຍເນາະ. ຜູ້ຕິດຕາມ 100,000 ຄົນ ເຟສນ້ອງຕ່າຍສາວດາວເດີພີ່ນ້ອງ. ແລ້ວກະໜ້າໂປຣໄຟຈະເປັນແບບນີ້ເນາະ ນ້ອງຕ່າຍກະເປັນຄົນໜຶ່ງທີ່ແບບວ່າຫາກິນແບບເປັນຄຣີເອເຕີ ຫຼືວ່າເປັນຢູທູບເບີເນາະ ກະເຮັດຄລິບພໍໄດ້ຈຸນເຈືອຄອບຄົວ ມັນອາດຈະບໍ່ຫຼາຍບໍ່ມາກມາຍ ກະຢາກໃຫ້ທຸກຄົນເຂົ້າມາຕິດຕາມແດ່ເດີຈ້າ. ເພາະວ່າຈະເປັນ FC ເກົ່າ FC ໃໝ່ ນ້ອງຕ່າຍກະຂໍຝາກເນື້ອຝາກໂຕແດ່ເດີ. ແລະ ສຳລັບຄລິບນີ້ກະຊິຂໍຈົບພຽງສ່ຳນີ້ ໄດ້ແຕ່ພາວະນາ ໄດ້ແຕ່ຫວັງວ່າທັງເຈັດຄົນນັ້ນຈະອອກມາຢ່າງປອດໄພ ແລະກະທີມງານ ພ້ອມກັບທີມງານກູ້ໄພຕ່າງໆເນາະ ເພິ່ນຈະອອກມາຢ່າງປອດໄພ. ຂໍໃຫ້ເປັນແບບນັ້ນເດີພີ່ນ້ອງ. ສຳລັບຄລິບນີ້ກະຊິຂໍຈົບພຽງສ່ຳນີ້ ພໍ້ກັນໃໝ່ຄລິບໜ້າ. ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ນ້ອງຕ່າຍເດີ ແລະ ສິ່ງສຳຄັນ ຝາກເບິ່ງໂຄສະນາແດ່ເດີ ເພື່ອຈະໄດ້ເປັນການມີກຳລັງໃຈໃນການຖ່າຍຄລິບເນາະຈ້າ. ບາຍບາຍ.